ບໍ່ຕື່ນຢູ່. ເປັນຈັ່ງໃດ ພາເມຍໄປຝາກທ້ອງຝາກຫຍັງລະບໍ່ ເຈືອງ? ບໍ່. ຕົກລົງເມຍທ້ອງອີ່ຫຼີບໍ່? ໂດຍ. ທ້ອງອີ່ຫຼີເນາະ. ແຕ່ວ່າບໍ່ໄດ້ພາໄປຝາກຄັບ. ໂດຍ. ຊ່ວງນີ້ກະ ເຈືອງອະ. ໂດຍ ໂດຍ ມີແຕ່ວ່າກັບປ້າກັນເດີບັດນີ້ເດີ. ໂດຍ. ມື້ໜ້າມື້ໃນຊິມາຢ້ຽມມາຢາມ. ທັກທາຍກັບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າ ພີ່ນ້ອງເອີຍ. ພົບເຈີກັນຊ່ວງຄ່ອຍຄ່ຳລົງແລງເນາະ ພີ່ນ້ອງເອີຍ. ແວະເຂົ້າມາຫາທາງອາເຈືອງເພິ່ນກ່ອນ ພີ່ນ້ອງເອີຍ. ໂທ້ ຄືຈັ່ງວ່າສີແດງແປດຢູ່ນີ້ເນາະ. ໄດ້ລົດຄັນໃໝ່ບໍ່ອັນນີ້ເນາະ ພີ່ນ້ອງເອີຍ. ດູແຕະໆຢູ່ເນາະ. ໂທ້ ໂອ້ ລົດຄັນໃໝ່ບໍ່ນີ້ອາເຈືອງ? ໂດຍ. ອໍ ເຫຼືອມໝໍ້ໆ ພີ່ນ້ອງເອີຍ ໃໝ່ອີ່ຫຼີເນາະ. ເຮັດຫຍັງນີ້ນະ? ຊິເຮັດຫຍັງນີ້ນະ? ເຮັດນາ. ເຮັດນາ. ໂດຍ ສະບາຍດີເດີເຈືອງເດີ. ສະບາຍດີ. ໂດຍ ມາບັດນີ້ເນາະ. ໂອ້ ພີ່ນ້ອງເອີຍ. ໂດຍ. ໃຫ້ກວ່າອັນ ແບບທາງເຮືອນຄົນລວຍເລີຍເດີພີ່ນ້ອງເອີຍ. ທາງເຂົ້າເຮືອນລາວຄັກອີ່ຫຼີພີ່ນ້ອງເອີຍ. ຜູ້ເຂົ້າຫ້ອງນ້ຳ ໂອ້ ຄັກໆໆ ພີ່ນ້ອງເອີຍ. ໃຜເປັນຜູ້ອອກແບບນີ້? ປູນີ້. ແມ່ນ. ຫີນນະ. ແມ່ນ ອັນເຮັດທາງໄປນະ. ເຮັດທາງນັ້ນ ຊ່າງ. ຊ່າງບໍ່? ໂດຍ. ໂອ້ ເພິ່ນຄັກອີ່ຫຼີເນາະ. ໂດຍ. ເຮັດຄັກອີ່ຫຼີພີ່ນ້ອງເອີຍ. ເອົາດິນປູລົງນີ້ອີກບັດນີ້ເນາະ. ໂດຍ. ຜູ້ ນ້ຳລົ້ນລະຫາ ນ້ຳປະປົງປະປາກໍເຂົ້າຮຽບຮ້ອຍເນາະ. ໂດຍ. ຫ້ອງນົງຫ້ອງນ້ຳ ຍັງຂາດຫຍັງບັດນີ້? ຂາດໄຟແຫຼະ. ຂາດໄຟເນາະ. ໂດຍ. ໄຟຍັງບໍ່ໄດ້ເນາະ ໄຟເນາະ. ໂອ້ ເຮັດນາບໍ່ນີ້ນະ? ໂດຍ. ເຮັດນາດຳນາ. ເຮັດນາໄປຍິງປາບໍ່? ໂດຍ. ໂອ້ ຊື້ແຕ່ເຫິງແລ້ວບໍ່ລົດຈັກ? ໂດຍ ເຫິງແລ້ວ. ວ່າໄລກໍບໍ່ໄດ້ຂຶ້ນມາແຕ່ດົນແລ້ວພີ່ນ້ອງເອີຍ. ມື້ຂຶ້ນເຮືອນກໍບໍ່ໄດ້ມາຊ້ຳ. ໂດຍ. ມື້ວ່າໄລມາຢ້ຽມມື້ນັ້ນ ພື້ນນີ້ກໍທັນໄດ້ເທພີ່ນ້ອງເອີຍ. ໂດຍ. ເທໄດ້ຈັກມື້ແລ້ວນີ້? ປະມານເຈັດແປດມື້. ເຈັດແປດມື້ເນາະ. ເອົາ ຊິໄດ້ຍິງຢູ່ບໍ່ມື້ນີ້? ບໍ່ແຫຼະ ເຮັດໄວ້ຊື່ໆ. ເຮັດໄວ້ຊື່ໆ. ໂດຍ ຢ້ານເທນາ. ໝູ່ຊວນໄປ. ໄປນຳໝູ່ເນາະ. ໂດຍ. ເອົາ ລອງເບິ່ງດູ ຫາມັນງາມ ຊິເອົາເມືອເຮັດຕາມນຳນີ້. ໂດຍ. ເຮັດໃຫ້ເບິ່ງດູ. ໂດຍ. ເພື່ອຊິຂາດເນາະ. ໂດຍ. ເຮັດອຸປະກອນດຳນ້ຳພີ່ນ້ອງເອີຍ ລົງໄປຍິງປາ. ວ່າຜ້າຖາກເອົາໂລດ ເຈືອງ. ມັນບໍ່ສະເໝີ. ມັນບໍ່ສະເໝີບໍ່? ໂດຍ. ຄ່ອຍເອົາເລື່ອຍຖູເອົາເນາະ. ໂດຍ. ເອົາ ໃກ້ແລ້ວ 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 ໃກ້ຊິຂາດແລ້ວ. ແກ່ກ້ວຍກໍເອົາລົດຄັນໃໝ່ນີ້ບໍ່ແກ່ນີ້ເຈົ້າ? ບໍ່. ຮະ? ຄັນເກົ່າ. ໂອ້ ຄັນເກົ່າກໍດຽວວ່າຄັນໃໝ່. ຄັນເກົ່າກໍໄປສ້ອມແລ້ວບໍ່ ຄັນເກົ່າ? ໂດຍ ສ້ອມແລ້ວ. ສ້ອມນີ້ເນາະ. ຄັກຂະໜາດພີ່ນ້ອງເອີຍ ເຮືອນລາວ ງາມເດ້ ອອກແບບໄດ້ດີພີ່ນ້ອງເອີຍ ແບບຄືບ້ານ ຢາກຄືບ້ານສວນນີ້ພີ່ນ້ອງເອີຍ ງາມເນາະ ກາຍເປັນບ້ານສວນເລີຍ ມີຕາໜ່າງອ້ອມ ໂອ້ ຄັກໆ ພີ່ນ້ອງເອີຍ. ເຮືອນບ່າວໄລຍັງບໍ່ໄດ້ມີແບບນີ້ເດ້ພີ່ນ້ອງເອີຍ ຍັງເສົາໄມ້ຢູ່. ຮາວກໍຍັງເປັນໄມ້ສັງໄຟຢູ່. ເປັນໃດ ທີມງານເຂົ້າມາຫາຢູ່ບໍ່ຄູ່ມື້ນີ້? ໂດຍ. ເຂົ້າມາຢູ່ເນາະ. ບ່າວຊຽງ. ບ່າວຊຽງ. ບ່າວບຸນເມືອແລ້ວ. ບ່າວບຸນໃຊ້ເມືອ ຍັງບໍ່ທັນເມືອ. ຍັງບໍ່? ຍັງ ເມືອແຕ່ ເມືອແລ້ວ ເມືອແຕ່ບ່າວຈັນ. ໂດຍ. ກັບອາຈານລາວ. ໂດຍ. ບ່າວບຸນນັ້ນໆເດ້ ບ່າວບຸນສາລະວັນ. ບຸນສາລະວັນກໍຍັງຢູ່. ໂດຍ. ຍັງບໍ່ທັນເມືອ ບຸນບ້ານປ່າ ບຸນສາລະວັນຍັງຢູ່ເບິດ. ໂດຍ. ມາມື້ນັ້ນບໍ່ພໍ້ເຈົ້າ ມື້ນະໄປປູກມັນບໍ່ ຫຼືໄປຫຍັງແຫຼະ? ໄປກົນມັນ. ໄປກົນມັນບໍ່? ໂດຍ. ປູກແລ້ວລະບໍ່ມັນ? ກົນແລ້ວເບິດລະບໍ່? ບໍ່ໄດ້ເຮັດຊ້ຳ. ບໍ່ໄດ້ເຮັດ. ໂດຍ ບໍ່ມີອັນນັ້ນ. ເປັນແນວໃດ? ບໍ່ມີເງິນ. ບໍ່ມີເງິນ. ໂດຍ. ບໍ່ມີເງິນຈ້າງເພິ່ນດຸດບໍ່? ໂດຍ. ຕ້ອງຈ້າງເພິ່ນດຸດເນາະ. ໂດຍ. ສ່ວນພໍ່ເຂົາເອົາຄືນ. ສ່ວນພໍ່ນະເຂົາເອົາຄືນ. ໂດຍ. ເອົ້າ ບໍ່ແມ່ນດິນພໍ່ເຈົ້າບໍ່ຊະ? ດິນພໍ່ ແຕ່ວ່າລາວເອົາຄືນ ລາວເຮັດ. ອໍ ທາງພໍ່ເຈົ້າເອົາຄືນ. ໂດຍ. ແຕ່ວ່າຄັນເຈົ້າມີເງິນນີ້ ເຈົ້າຊິໄປບຸກເບີກໝ່ອງໃດຊະ? ໝ່ອງສວນເຮົາ. ສວນເຈົ້າ. ໂດຍ. ອໍ ເຈົ້າມີສວນເຈົ້າຢູ່ແລ້ວ. ໂດຍ. ແຕ່ວ່າປີນີ້ບໍ່ໄດ້ເຮັດ. ໂດຍ. ຊິໄດ້ປູກຢູ່ບໍ່ຊະເຂົ້າປີນີ້? ນັ້ນແຫຼະ ຊື່ອັນນັ້ນ ຊື່ຜ້າວ່າຊິໄປຖາງໄຮ່. ອໍ ຊື່ຜ້າວ່າຊິໄປຖາງໄຮ່. ໂດຍ. ແຕ່ວ່າ ຖາງໄຮ່ປູກເຂົ້າ. ໂດຍ. ຫາກໍມື້ນີ້ແຫຼະຢູ່. ແຕ່ລະມື້ໄປຖາງໄຮ່ບໍ່? ຖາງສວນ. ຖາງສວນຖາງໄຮ່ເນາະ. ໂດຍ. ເຂົາຢູ່ປ່ອນບັດ. ໂດຍ. ເພື່ອຊິຂາດ ຍັງອີກຄືບປາຍໆເນາະ. ເອົາ ບຸກອີກຈັກສາມສີ່ບາດ. ຄັນຊ່າງເພິ່ນຢູ່ ຍັງວ່າໃຫ້ຊ່າງເພິ່ນປາດໃຫ້ ແອດໄປເລີຍ. ງາມໆ ພີ່ນ້ອງ ເຮືອນອາເຈືອງ ອອກແບບໄດ້ງາມດີພີ່ນ້ອງເອີຍ ແນບນຽນຫູຕາດີ. ຈາກກະຕູບນ້ອຍພີ່ນ້ອງເອີຍ ກາຍເປັນບ້ານຫຼັງງາມ. ເມື່ອຍ ເມື່ອຍກໍພັກກ່ອນ ພັກແລ້ວກໍຖູ ພັກແລ້ວກໍຖູ. ເລື່ອຍນີ້ກໍຄືຊິບໍ່ເຂົ້າປານໃດດອກ ຂ້ອຍເບິ່ງ. ເລື່ອຍໃຜນີ້ນະ? ເລີຍອ້າຍເຮົາຢືມຕອນນັ້ນແຫຼະ. ໄປສົ່ງລະ. ໃຊ້ຫັກນະ ບໍ່ຫັກບໍ່? ກັນບໍ່ຫັກບໍ່? ບໍ່. ໃຊ້ສະລູກຊາຍໄປໃສ ລູກຊາຍເຈົ້າ? ນອນຢູ່ ນອນຢູ່ເຮືອນ. ໂດຍ. ອ້າ ບໍ່ຮ້ອນເພິ່ນຕຶກບໍ່? ນອນ ເພິ່ນບໍ່ຮ້ອນບໍ່ນອນ? ເປີດພັດລົມໃຫ້ເພິ່ນຢູ່ບໍ່? ມີພັດລົມຢູ່ບໍ່? ບໍ່ມີ. ຄືວ່າແຫຼະ ບໍ່ ໄຟກໍບໍ່ມີເນາະ. ໂດຍ. ເອົ້າ ຖອດແລ້ວບໍ່ແຕ່ເຮືອນລາວນີ້ນະ? ຖອດແລ້ວ. ກໍດຽວວ່າ ມື້ແລ້ວເຮືອນ. ອໍ ຖອດແຕ່ມື້ແລ້ວເຮືອນພຸ້ນ. ໂດຍ. ເຈົ້າບໍ່ໄດ້ຂໍຕໍ່ນຳເພິ່ນອີກບໍ່? ຢ່າແຫຼະ ຢ່າ. ມັນຫຼາຍຄົນນະຕິ? ເຂົາເຈົ້າຕໍ່ຫຼາຍຄົນ. ຕໍ່ມາແຕ່ເຮືອນແມ່ເຈົ້າພຸ້ນລະ ຊື້ສາຍໄຟເອົາ ປະມານ 100 ປາຍ. ໂດຍ. ປະມານ 140 ແມັດ ໜ້າຊິຮອດຢູ່ພີ່ນ້ອງ. ມັນກໍບໍ່ໄດ້ໄກປານໃດ 150 60 ນີ້ແຫຼະ. ຫາກໃຄຢູ່ ເຂົ້າໄຟແຖວນີ້ມັນກະຖືວ່າບໍ່ແພງປານໃດພີ່ນ້ອງເອີຍ 4-5 ລ້ານ 5 ລ້ານ 6 ລ້ານ. ຄັນເຂົ້າຢູ່ທາງບ້ານນີ້ ໂອ້ ໜັກພີ່ນ້ອງເອີຍ. ໂດຍ. 4-5 ໝື່ນ. ເປັນເນາະ ເຈົ້າເຮັດນັ້ນເຮັດນີ້ໄປຫາຍິງ. ໄດ້ຢູ່ບໍ່ ໄປເຍືອງໜູຢູ່ບໍ່? ຄູ່ມື້ໄປກ້ານໜູຢູ່ບໍ່? ບໍ່ເລີຍ. ບໍ່ໄດ້ໄປເລີຍ. ໂດຍ. ເມຍບໍ່ກ້າຢູ່ຜູ້ດຽວບໍ່? ບໍ່ ເມຍກ້າຢູ່ ແຕ່ວ່າເມື່ອແຕ່ວຽກແລະຄ່ຳກະ ເມື່ອຍເນາະ. ໂດຍ. ພັກຜ່ອນ. ເຮັດແບບມີໄກນຳບໍ່? ຫຼືວ່າເອົາໜັງຢາງມັດຮັດເອົາຊື່? ເຈາະເລີຍ. ເຈາະບໍ່? ໂດຍ ເຈາະ ເຮັດໃສ່ເຫຼັກ. ທັງນີ້ກໍເຈາະບໍ່? ໂດຍ. ບໍ່ໄດ້ມາຫຼາຍເດືອນ ມາບັດນີ້ ອາເຈືອງມີລົດຄັນໃໝ່ຄັນງາມ ພີ່ນ້ອງເອີຍ ປາໂທ້ເນາະ. ບໍ່ແລ້ວດອກມື້ນີ້ເນາະ ເບິ່ງຄັກເລີຍ. ບໍ່ແລ້ວ. ໂອ້ ມື້ນີ້ວັນອາທິດແລ້ວ ເຈົ້າບໍ່ໄດ້ໄປບໍ່? ບໍ່ ວັນຫຍັງກໍໄປໝົດ ແຕ່ວ່າມື້ນີ້ເຂົາປ້ອນບັດ. ໂອ້ ເຂົາປ້ອນບັດກໍເລີຍບໍ່ໄດ້ໄປ. ໂດຍ. ເຈົ້າກໍໄປໃຊ້ສິດຄືກັນບໍ່? ໂດຍ. ເລືອກເບີຫຍັງ? ລືມເລີຍ. ລືມເລີຍ. ໂດຍ. ເອົ້າ ຈະບໍ່ໄດ້ ເພິ່ນບໍ່ໄດ້ບອກວ່າກາເບີຫຍັງ ເບີຫຍັງບໍ່ຊະ? ເຂົາບອກຢູ່ ແຕ່ວ່າລືມ. ບໍ່ ເພິ່ນບອກບໍ່ ຫຼືວ່າເຮົາມັກເອງ? ເຮົາມັກເອງ. ເຮົາມັກເອງ. ເຮົາອັນນັ້ນ ເຮົາບອກລາວໃຫ້ຄລິກຕົວນີ້. ເຮົາຄລິກເອງ. ແຕ່ລືມເລີຍຈັກເບີ. ທາງນ້ອງຮັງກໍໄປໃຊ້ຄືກັນບໍ່? ບໍ່. ບໍ່ໄດ້ໄປ. ໂດຍ. ໄປແຕ່ເຈົ້າ. ໂດຍ. ເຂົາປ້ອນບັດ ເຮົາງົງຈັກມັນເປັນແນວໃດ. ເຂົາປ້ອນແນວໃດ? ບໍ່ ຂ້ອຍງົງແບບເຂົາປ້ອນນີ້ ເຂົາໃຫ້ ເຂົາປ່ຽນນາຍບ້ານ. ອໍ ທີ່ວ່າຈະໄປເລືອກນີ້ບໍ່? ອໍ ເພິ່ນເລືອກນາຍົກໃໝ່ ເລືອກຜູ້ນຳປະເທດໃໝ່. ໂດຍ. ຄັນຢູ່ໄທກະເປັນນາຍົກຫັ້ນແຫຼະ. ໂດຍ. ເລືອກນາຍົກໃໝ່ພີ່ນ້ອງເອີຍ. ຢູ່ລາວເຮົາກະນາຍົກຄືກັນນັ້ນແຫຼະພີ່ນ້ອງເອີຍ. ໂດຍ. ຜູ້ນຳປະເທດໃໝ່. ກະລໍລຸ້ນກັນເບິ່ງເນາະພີ່ນ້ອງເອີຍ ວ່າໃຜຊິໄດ້ເປັນຜູ້ມາສ້າງສາພັດທະນາບ້ານເມືອງປະເທດລາວເຮົາເນາະ ຕໍ່ພີ່ນ້ອງເອີຍ. ລໍລຸ້ນກັນເບິ່ງເນາະ ໄປໃຊ້ສິດເບິດປະເທດພີ່ນ້ອງເອີຍ. ເຮົາໄປນີ້ ເຈົ້າບໍ່ໄດ້ກາເອງບໍ່ຊະ? ບໍ່. ເພິ່ນກາໃຫ້ ຂີດນະ. ແມ່ນ ເຮົາຂີດ ຂີດເອງ ຂີດເອງ. ແລ້ວເຮົາຕ້ອງກາເອງເຮົາ ເພາະວ່າເຮົາມັກເບີໃດເບີໃດແຫຼະ ເຮົາກໍກາໃຫ້ເພິ່ນພີ່ນ້ອງ. ເຂົາບໍ່ໃຫ້ຂີດບໍ່ ເບີ 7? ຮະ? ເບີ 7 ເດ້. ເບີ 7 ເບີຫຍັງກໍແລ້ວແຕ່ເຮົາມັກ ເພິ່ນໃຫ້ຂີດເບິດ. ເພາະວ່າເຮົາຢາກໄດ້ເບີໃດ ມັກເບີໃດ ເຊຍເບີໃດ ຢາກໃຫ້ເປັນເນາະ ເຮົາກໍຂີດເອົາເບີນັ້ນແຫຼະພີ່ນ້ອງເອີຍ. ແຕ່ວ່າກະຊາເບິ່ງໃນຂ່າວນີ້ ເພິ່ນກະເຊຍຫຼາຍຄົນກະເບີ 19 ພີ່ນ້ອງເອີຍ ທີ່ເພິ່ນໃຫ້ປະຊາຊົນທີ່ເພິ່ນໃຫ້ຄວາມສົນໃຈຫຼາຍນະເນາະ ເບີ 19 ພີ່ນ້ອງເອີຍ. ເຮົາກະລໍລຸ້ນເບິ່ງເນາະພີ່ນ້ອງເອີຍ ວ່າໃຜຊິເປັນຜູ້ນຳຕໍ່ເນາະພີ່ນ້ອງເອີຍ. ເອົາ ລຸຍຕໍ່. ເພິ່ນມາບອກໃຫ້ໄປໃຊ້ສິດເບິດທຸກຄົນເລີຍເນາະ. ໂດຍ. ມັນບໍ່ເຂົ້າເລີຍ. ໃກ້ແລ້ວ ໃກ້ແລ້ວ. ມັນບໍ່ເຂົ້າເນາະ. ມັນເຂົ້ານີ້ ຈວດໆໄປໄດ້ ຖູກໍບໍ່ເມື່ອຍອີກພີ່ນ້ອງ. ລູກຊາຍກໍຄູນດີເນາະ. ໂດຍ. ຍັງບໍ່ຕື່ນຢູ່. ເປັນຈັ່ງໃດ ພາເມຍໄປຝາກທ້ອງຝາກຫຍັງລະບໍ່ ເຈືອງ? ບໍ່. ຕົກລົງເມຍທ້ອງອີ່ຫຼີບໍ່? ໂດຍ. ທ້ອງອີ່ຫຼີເນາະ. ແຕ່ວ່າບໍ່ໄດ້ພາໄປຝາກຄັບ. ໂດຍ. ບໍ່ພາໄປຝາກ ບັດເມຍເປັນໄຂ້ເດ້ຊະ. ເຮົາສອງສາມເທື່ອແລ້ວ ໄປຝາກ ເຂົາວ່າ ມື້ວັນຈັນນັ້ນເຂົາວ່າບໍ່ໄດ້. ມື້ວັນອັງຄານເຂົາວ່າເຂົາພັກ. ໄດ້ສາມເທື່ອ. ສາມເທື່ອໄປແລ້ວ. ໄປຝາກຢູ່ໝ່ອງໃດນະ? ຢູ່ສຸກສາລາ. ສຸກສາລາ. ມື້ວັນຈັນເຂົາວ່າບໍ່ໄດ້ ເມືອຄືນ. ເຈົ້າໄປສາມເທື່ອແລ້ວ. ໂດຍ. ຍັງບໍ່ໄດ້ຢູ່. ໂດຍ. ຢ່າແລ້ວ ບໍ່ຕ້ອງໄປ. ເຮົາມີແຕ່ຖາມເພິ່ນວ່າ ມື້ໃດທີ່ສາມາດມາໄດ້ຫັ້ນນະ ຖາມເພິ່ນເບິ່ງ. ມື້ນັ້ນເຮົາກໍຖາມ ມື້ວັນນັ້ນ ວັນອັງຄານ. ເຂົາວ່າມື້ໃດຈຶ່ງໄດ້ ລາວວ່າມື້ວັນອັນນັ້ນ ວັນພຸດບໍ່ ລາວວ່າ ວັນພຸດ. ໂດຍ ບັດເຮົາໄປ ໄປຕອນທ່ຽງເຂົາພັກອີກ. ສາມມື້ ສາມມື້ເລີຍຕິ. ແມ່ນແລ້ວ ຈະໄປຕອນທ່ຽງແລ້ວເຂົາພັກ. ໂດຍ. ເພິ່ນພັກທ່ຽງເດ້ ພັກກິນເຂົ້າກິນນ້ຳພີ່ນ້ອງ. ຄັນໄປເຮົາກໍຕ້ອງໄປແຕ່ເຊົ້າ. ໂດຍ. 7-8 ໂມງ ພາເມຍໄປ. ໄປລ່າປາໃນນ້ຳເນາະ. ໂດຍ. ເຄີຍໄດ້ໂຕໃຫຍ່ຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ໂດຍ. ມີແຕ່ປານ້ອຍໆ. ຈັບປາມືເປົ່າແລ້ວເປັນຫຍັງ ເຫັນບໍ່ ອັນເຂົາເຮັດນະ ມຸດເອົານັ້ນກວບໜ້າ ແລ້ວກໍ ໄລ່ຈັບເອົາໃນນ້ຳເດ້. ນີ້ບ່າວບຸນຄົງນີ້ ພໍ່ແຫຼະ ພໍ່ນ້ອງໄຊນີ້ ລາວພາລົງໄປຫາປາປີທີ່ແລ້ວນີ້ພີ່ນ້ອງເອີຍ. ລາວບໍ່ໄດ້ໃຊ້ຫຍັງໃດ ໃຊ້ມືເປົ່າເລີຍນະ. ໂດຍ ໄດ້ປາຂາວປາຫຍັງຂຶ້ນມາເຕັມຢູ່. ເຈົ້າກໍເຄີຍຫາຢູ່ບໍ່ແບບ? ບໍ່ເຄີຍ ມີແຕ່ຫາແລ້ວກໍຍິງເອົາ. ມີແຕ່ຍິງເອົາ. ໂດຍ ລາວຈັບມືເປົ່າເລີຍນະ ຢູ່ໃນເຊຫະ. ກາງຄ່ຳໄດ້ຢູ່. ຍາມມື້ຄືນຫັ້ນລະ. ກາງຄືນໄດ້ຢູ່. ຍາມມື້ຄືນນີ້ເຄີຍ ເຈົ້າກໍເຄີຍເຮັດຢູ່ບໍ່? ເຄີຍ. ໄດ້ຫຼາຍບໍ່? ພໍກິນຢູ່. ພໍກິນເນາະ. ແຕ່ວ່າຫຼາຍຄົນ ຫຼາຍຄົນກໍເຮັດແບບນັ້ນໝົດ ມັນກໍ ໂດຍ ປາມັນກໍໜີໝົດແລ້ວ. ຂ້ອຍບໍ່ກ້າລົງນ້ຳ ຂ້ອຍຢ້ານປີງຂ້ອຍ. ບໍ່ມີດອກປີງ. ບໍ່ມີບໍ່? ນ້ຳເຊບໍ່ມີປີງ. ນ້ຳເຊບໍ່ມີປີງບໍ່? ໂດຍ ໂອ້ ບໍ່ເຊື່ອເດ້ຂ້ອຍ. ໜອງອັນມີປີງ. ໜອງມີເນາະ. ໂດຍ ໜອງເອີຍ ໝ່ອງກະຕູບເຈົ້າບົກແລ້ວບໍ່? ຍັງ. ຍັງບໍ່ບົກເນາະ. ໂດຍ ແຕ່ລະປີບົກບໍ່? ບໍ່ບົກ. ໂດຍ ປາຄືໂຕໃຫຍ່ເນາະ. ອ່ະ ພີ່ນ້ອງເອີຍ ດຽວເອົາຂະໜົມມາໃຫ້ ໄວ້ໃຫ້ອັນນ້ອງພະລັກກິນກ່ອນພີ່ນ້ອງເອີຍ. ບໍ່ມີແນວມາຝາກມາຕ້ອນໄດ້ບໍ່ໄລ່ກັບພີ່ນ້ອງເອີຍ. ກອບແຮງຢູ່ພີ່ນ້ອງເອີຍ ຊ່ວງນີ້ກະ ເຈືອງອ່ະ ໂດຍ ໂດຍ ມີແຕ່ວ່າກັບປ້າກັນເດີບັດນີ້ເດີ. ມື້ໜ້າມື້ໃນຊິມາຢ້ຽມມາຢາມໃໝ່ເນາະ. ເອົາ ດີອົກດີໃຈນຳພີ່ນ້ອງເອີຍ. ຄວາມຝັນຂອງນ້ອງໆເພິ່ນກະຖືວ່າເປັນຈິງແລ້ວພີ່ນ້ອງເອີຍ. ຢາກໄດ້ລົດກໍມີແລ້ວ ຢາກໄດ້ເຮືອນກໍມີແລ້ວພີ່ນ້ອງ. ຫ້ອງນ້ຳຫ້ອງໃນ ຂາດແຕ່ໄຟເນາະ ຂາດແຕ່ແສງສະຫວ່າງຕອນນີ້ພີ່ນ້ອງເອີຍ. ເອົາ ກໍລໍລຸ້ນກັນໄປເບິ່ງເນາະພີ່ນ້ອງເອີຍ. ໂຕນັ້ນເອົາໄວ້ເຮັດເຮືອນຄົວເລີຍບໍ່? ໂດຍ ໄວ້ເຮັດຢູ່ຄົວກິນເນາະ. ໂດຍ ແບບຍາດຕິພີ່ນ້ອງມາບໍ່ມີໝ່ອງພັກໝ່ອງເຊົາກະຍັງໃຫ້ຢູ່ໄດ້ເດ້ພີ່ນ້ອງ. ບໍ່ແມ່ນນັ້ນໃດ ກະສ່ຳເຮືອນຫຼັງໜຶ່ງພຸ້ນໃດນັ້ນກະເນາະ. ໂດຍ ໃຫຍ່ຢູ່ພີ່ນ້ອງເອີຍ. ໄປກັບກ່ອນເດີບັດນີ້ເດີ. ສະບາຍດີ. ໂດຍ ໄປຊະພີ່ນ້ອງເອີຍ. ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ ລຳລາເດີພີ່ນ້ອງເດີ. ສະບາຍດີ.